ລົດເມດ່ວນ BRT ແລະ ທິດທາງການແກ້ໄຂຕາມທິດຊີ້ນຳຂອງລັດຖະບານ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ລົດເມດ່ວນ BRT ທີ່ໃນເບື້ອງຕົ້ນມີເປົ້າໝາຍສ້າງຂຶ້ນເພື່ອເປັນທາງເລືອກແກ່ການບໍລິການລົດສາທາລະນະ, ແນໃສ່ແກ້ໄຂບັນຫາລົດແອອັດ, ສ້າງຄວາມເປັນມິດກັບສິ່ງແວດລ້ອມ ດ້ວຍການຫັນຈາກການນຳໃຊ້ລົດສ່ວນຕົວໄປຂຶ້ນ BRT. ຢ່າງໃດກໍຕາມ, ນັບແຕ່ໂຄງການໄດ້ເລີ່ມຂຶ້ນ, ກໍມີການປັບປ່ຽນແບບໄປຫຼາຍໜ້າວຽກ ເພື່ອໃຫ້ສອດຄ່ອງຕາມສະພາບຄວາມເປັນຈິງ ແລະ ສຽງຂອງປະຊາຊົນຜູ້ນຳໃຊ້ລົດໃຊ້ຖະໜົນ. ຫຼ້າສຸດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ມີໜັງສືແຈ້ງການສະບັບເລກທີ 2051/ຫສນຍ ລົງວັນທີ 12 ທັນວາ 2025 ກ່ຽວກັບທິດຊີ້ນຳການສະເໜີຂໍອະນຸມັດສືບຕໍ່ເບີກຈ່າຍ ສຳລັບໂຄງການຂົນສົ່ງແບບຍືນຍົງພາຍໃນຕົວເມືອງນະຄອນຫຼວງວຽງຈັນ. ໃນແຈ້ງການໄດ້ລະບຸວ່າ ເຫັນດີໃຫ້ປະຕິບັດການເບີກຈ່າຍໃຫ້ຜູ້ຮັບເໝົາຕາມໜ້າວຽກທີ່ໄດ້ສ້າງສຳເລັດຕົວຈິງ. ພ້ອມນັ້ນ, ໄດ້ດັດແກ້ແບບຕາມການຊີ້ນຳຂອງຂັ້ນເທິງ, ໂດຍໃຫ້ຮື້ຖອນເຄີບກັ້ນທາງທົ່ວໄປ ແລະ BRT ແລະ ອື່ນໆ. ກໍລະນີຜູ້ສະໜອງທຶນສາກົນຢຸດຕິການສະໜອງທຶນ, ກໍໃຫ້ສະຫຼຸບຂາດຕົວປິດບັນຊີໂຄງການ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. ມອບໃຫ້ກະຊວງໂຍທາທິການ ແລະ ຂົນສົ່ງ, ອົງການປົກຄອງນະຄອນຫຼວງວຽງຈັນ, ກະຊວງປ້ອງກັນຄວາມສະຫງົບ ສົມທົບກັນແກ້ໄຂບັນຫາການສັນຈອນທີ່ແອອັດໃນຊົ່ວໂມງເລັ່ງດ່ວນ. ທັງນີ້, ແຈ້ງການດັ່ງກ່າວນີ້ແມ່ນອີງໃສ່ໜັງສືສະເໜີຂອງກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 1013/ຍທຂ ລົງວັນທີ 10 ທັນວາ 2025 ແລະ ການຕົກລົງເຫັນດີຂອງທ່ານນາຍົກລັດຖະມົນຕີໃນຄັ້ງວັນທີ 12 ທັນວາ 2025. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.